ວັດດີ ສະບາຍດີ. ມື້ນີ້ກໍມາພໍ້ກັບຂ້ອຍເຊັ່ນເຄີຍ. ກ່ອນອື່ນກໍຕ້ອງຂອບໃຈທີ່ຄອມເມັນ ແລະ ຕິດຕາມກັນເຂົ້າມາ. ເພິ່ນຄອມເມັນວ່າເກັ່ງຫຼາຍ, ຂອບໃຈຫຼາຍໆເດີ. ສຳລັບຂ້ອຍແລ້ວກໍພໍໄປໄດ້, ບໍ່ເຖິງກັບວ່າເກັ່ງ. ມີຫຍັງຕ້ອງໃຫ້ຮຽນຮູ້ອີກຫຼາຍຢ່າງຫຼາຍອັນ, ເພາະຂ້ອຍມີຄວາມຝັນວ່າຊິໄປເປີດຮ້ານຢູ່ບ້ານເຮົາ. ບໍ່ຊ້າກໍອາດຊິໄວໆນີ້. ໝູ່ເພື່ອນບ້ານເຮົາກໍມັກກິນຢູ່ບໍ່ແຊລມອນ, ແຕ່ຖ້າເປັນປະເທດໄທເຂົາເຈົ້າກິນຫຼາຍ, ເພາະແຊລມອນມີປະໂຫຍດຫຼາຍຢ່າງ. ຫຼັກໆເລີຍກໍຄືໂອເມກາ 3 ເຊິ່ງຈະຊ່ວຍໃນເລື່ອງຂອງສະໝອງ. ກິນແລ້ວຊິເຮັດໃຫ້ເຮົາສະຫຼາດ, ແຕ່ກໍບໍ່ຮູ້ວ່າສະຫຼາດແທ້ຫຼືບໍ່. ສຳລັບຂ້ອຍແລ້ວ ກິນເຂົ້າໄປແລ້ວກໍຄືວ່າຄືເກົ່າ. ບາງທີກໍອາດຊິເປັນເພາະວ່າຂ້ອຍປຶກແຮງ. ຈັ່ງໃດກໍຝາກກົດໄລກົດຕິດຕາມເພື່ອເປັນກຳລັງໃຈດ້ວຍນະຄັບ. ຊົມຄລິບກັນເລີຍຄັບ.